ອາທິດແລ້ວວ່າຊັ້ນວ່າ. ໂດຍ ເອົາເນາະ ພີ່ນ້ອງເນາະ ທາງທີມງານເຮົາກະ ທາງບ່າວຕຽງທອງ ທາງທີມງານສາຍບຸນ ແຍກກັນທຳການທຳງານ. ທາງບ່າວຕຽງເພິ່ນກໍໄປຄຸຍເລື່ອງນ້ອງແຕ ນ້ອງໄລ ນ້ອງຕຸກ ນ້ອງອັນນີ້ຫຼາຍຄົນເນາະ ພີ່ນ້ອງເນາະ ເລື່ອງການທີ່ມີບັນຫາກັນ. ອໍ ເລື່ອງຄລິບນັ້ນນະ ເຮົາເຮັດ ເຮົາເບິ່ງຢູ່ ເຮົາກໍຄຶດງຶດຄືກັນແຫຼະ. ຮະ? ເຮົາເບິ່ງຢູ່ຄລິບນັ້ນ. ໂດຍ ອີ່ຫຼ້າເຫັນຢູ່ບໍ່? ໂດຍ. ອັນທີ່ເພິ່ນຖຽງກັບບ່າວຕຽງຫັ້ນໃດ໋. ໂອ້ ເພິ່ນຕີມືນະ ເຮັດປັ້ນເຫຼັກເລີຍ. ໂດຍ ນີ້ເດ້ລູກຫຼານ ນີ້ກະປຸກເດ້ ປຸກໃສ່ນ້ຳແດ່ ໃສ່ນ້ຳ. ໂດຍ ມັນຖີ່ໆ ເວລານັ້ນລາກຫົວຈິງໄຄ ມັນຈັ່ງຍຶດເກາະດິນໄວ້ ໜ້າດິນໄວ້ ແລ້ວມັນກະຊິ ອັນວ່າ ແໜ້ນໜາຖາວອນ ມັນຈະບໍ່ເຈື່ອນ. ປູກໃສ່ອັນລະສອງອັນ ອັນລະອັນກໍພໍແລ້ວລູກຫຼານ ບໍ່ຕ້ອງໃສ່ຫຼາຍ ເວລາມັນແຕກມາແລ້ວມັນນີ້ໂພດ. ພໍ່ກັບແມ່ບໍ່ຢູ່ ໄປກິນເຂົ້າເຮືອນປູ່ເຮືອນຍ່າ. ທາງບ້ານເພິ່ນບໍ່ໄດ້ເອີ້ນປູ່ເອີ້ນຍ່າເດ້ພີ່ນ້ອງເອີຍ ເອີ້ນພໍ່ເຖົ້າແມ່ເຖົ້າ. ບ້ານເຮົາບັດເອີ້ນປູ່ເອີ້ນຍ່າ. ກໍປູ່ ປູ່ຫັ້ນແຫຼະ ແຕ່ເຮົາເຄີຍເອີ້ນແມ່ເຖົ້າ. ຮອດເດ້ເນາະ ບໍ່ໄດ້ມາຖ່າຍເຮືອນຫຼາຍໄຊແຕ່ເຫິງແລ້ວພີ່ນ້ອງເນາະ. ໃນຮອບບໍ່ແມ່ນເປັນເດືອນພຸ້ນແລ້ວບໍ່ພີ່ນ້ອງເອີຍ. ມາລ່າສຸດນີ້ກໍແຕ່ເຫິງເຕີບແລ້ວ ບໍ່ໄດ້ມາຢ້ຽມມາຢາມຫຼານ. ອັນວ່ານ້ອງຫາຍໄປໃນພິບຕາເລີຍເນາະພີ່ນ້ອງເນາະ. ອັນນີ້ກໍຄືທາງພໍ່ຂອງນ້ອງໄຊ ຫຼືວ່າບ່າວບຸນຄົງເພິ່ນຈ້າງເຂົາເຈົ້າມາປັບໜອງ ປັບໜອງໃໝ່ ຖົມໜອງອອກ. ເພິ່ນຊິປູກຫຍັງບໍ່ນີ້ພີ່ນ້ອງເອີຍເນາະ. ຄັນວ່າຊິຖົມເລີຍນີ້ກໍຕ້ອງຫາດິນມາຖົມອີກ ນີ້ກໍເບິດຫຼາຍເຕີບເລີຍພີ່ນ້ອງເອີຍ ດິນນີ້ກໍເນາະພີ່ນ້ອງເນາະ. ເພິ່ນປັບທີ່ປັບທາງໃໝ່ອີກເທື່ອໜຶ່ງ. ໂອ້ ຄັນຮູ້ວ່າລາວຊິຖົມໜອງນີ້ ຕອນແລກໆ ຕັ້ງແຕ່ຊັ້ນເຮັດເຮືອນນີ້ເນາະພີ່ນ້ອງເນາະ ປັບທີ່ໃຫ້ທາງພໍ່ນ້ອງໄຊນີ້ ແຕ່ພ້ອມກັນຕະກີ້ນີ້ມັນກໍຊິງາມ ດິນມັນກໍຊິພຽງກັນກວ່ານີ້ເນາະພີ່ນ້ອງເນາະ. ແຕ່ວ່າອັນນີ້ເພິ່ນມາປັບຕາມຫຼັງ ມາຖົມຕາມຫຼັງ. ໂອ້ ບ່າວບຸນຄົງກໍບໍ່ຢູ່ພີ່ນ້ອງເນາະ ມາກໍໄດ້ ເພາະວ່າບ່າວບຸນຄົງລາວເດີນທາງຂຶ້ນໄປທາງເມືອງຫຼວງພະບາງເນາະພີ່ນ້ອງເນາະ ຫຼືວ່າແຂວງຫຼວງພະບາງຫັ້ນແຫຼະພີ່ນ້ອງເອີຍ. ໄປບ້ານນ້ອງດາວ ໄປຢ້ຽມໄປຢາມພໍ່ເຖົ້າແມ່ເຖົ້າ ໄປຢ້ຽມແມ່ປ້າພໍ່ລຸງວ່າຊັ້ນວ່າ. ກຳລັງເດີນທາງມາ ຕອນນີ້ກຳລັງຢູ່ຮອດວຽງຈັນພີ່ນ້ອງເອີຍ. ມື້ອື່ນໜ້າຈະຮອດບ້ານເຮົາ. ເອົາ ໄປຄິດວ່າພົບພໍ້ກັນ ມື້ນີ້ກະມາພົບມາເຈີກັບລຸງເຮີມ Channel ຄືເກົ່າຄືເດີມເດີ. ເອົາ ກາບສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຜູ້ໃຫຍ່ໃຈດີ FC ເບິດສູ່ທ່ານເນາະພີ່ນ້ອງເນາະ. ໄປຄິດວ່າພົບພໍ້ກັນຊ່ວງຄ່ຳໆແລງໆ ພີ່ນ້ອງເອີຍ. ນີ້ແຫຼະ ຊິໄດ້ມາຢ້ຽມມາຢາມ ມາຫາໝາກບວບນ້ອຍ ໄປອ່ອມໃສ່ອັນວ່າປາດຸກພີ່ນ້ອງເອີຍ. ຫອມຫ່ວຍໆແລ້ວພີ່ນ້ອງເອີຍ ອ່ອມປາດຸກໃສ່ໝາກບວບນ້ອຍເນາະພີ່ນ້ອງເນາະ. ເຮືອນອີ່ຫຼ້າໄຊເພິ່ນປູກໄວ້ຫຼາຍຢູ່ເດ້ພີ່ນ້ອງເອີຍ. ບໍ່ເປັນໝາກເປັນຫຍັງເບິດແລ້ວ ບໍ່ຈັກ ບໍ່ໄດ້ມາຫາເປັນເດືອນແລ້ວຫຼານກໍໄດ້. ໄປ ມີແຕ່ວ່າຊິເຂົ້າໄປຢ້ຽມໄປຢາມກ່ອນ. ບໍ່ໄດ້ມາແຕ່ເຫິງແລ້ວ ຈົນວ່າຫຼານປັບທີ່ປັບທາງໃໝ່ກະຈົນວ່າແໜ້ນວ່ານີ້ແຫຼະພຸ້ນ. ໂອ້ຍ ເປັນສາວແລ້ວມາບາດທີນີ້ພີ່ນ້ອງເອີຍເນາະ. ໂດຍ ສະບາຍດີ. ໄປໂຮງຮຽນບໍ່ເຮີ້ຍມື້ນີ້? ໄປ ເລີກແລ້ວ. ໄປແລ້ວ ເລີກແລ້ວ. ໂດຍ. ໂອ້ ຢູ່ເຮືອນກັບໃຜລູກຫຼະ? ຢູ່ເຮືອນກັບນ້ອງ. ຢູ່ເຮືອນກັບນ້ອງໄວ. ໂດຍ. ພໍ່ກັບແມ່ໄປຫຼວງພະບາງ. ໂດຍ. ມື້ໃດເພິ່ນເດີນທາງລົງມາບາດທີນີ້? ເພິ່ນລົງມາແລ້ວ. ມື້ອື່ນຮອດ? ຄືຊິແມ່ນຕິ. ເພິ່ນຢູ່ໃສຕອນນີ້ລູກ? ປະມານວິດແລ້ວບໍ່ ວຽງຈັນບໍ່. ວິດວຽງແລ້ວ ວິດວຽງລົງມາແລ້ວ. ໂດຍ. ອໍ ໂດຍໆ ເພິ່ນໄປໄດ້ຈັກມື້ແລ້ວລູກຫຼະ? ຢູ່ພຸ້ນບໍ່ ທິດໜຶ່ງ. ໄປຮອດຫຼວງພະບາງໄດ້ອາທິດໜຶ່ງ. ເພິ່ນໄປກັນສາມຄົນ ມີ ນຸດດາ ນ້ອງນຸດດາ ບ່າວບຸນຄົງ ແລ້ວກະແມ່ເຈົ້າ. ໂດຍ. ໄປກັນສາມຄົນ. ຊຸມເຈົ້າກໍບໍ່ໄດ້ຢາກໄປນຳບໍ່? ຢາກໄປ. ຢາກໄປ. ໂດຍ. ແຕ່ເປັນຈັ່ງໃດ ຄືສາເຫດຄືບໍ່ໄດ້ໄປຊະ? ບໍ່ມີເງິນ. ເງິນບໍ່ພໍ. ໂດຍ. ເອີຍ ເວົ້າໄດ້ເສົ້າໆ ວ່າຊິເອົາ ຢ່າໄຫ້ໄດ໋ ຢ່າໄຫ້ໄດ໋. ໂອ້ຍ ຂ້ອຍວ່າຈະໄຫ້. ເອີ ມັນໄຫ້ບໍ່ທັນໄດ໋ລູກເອີຍ ໄຫ້ໄປກໍບໍ່ໄດ້ໄປແລ້ວພີ່ນ້ອງເອີຍ ເພາະວ່າພໍ່ກັບແມ່ກັບມາແລ້ວ. ລຸງ ຢາກຮູ້ບໍ່ວ່າເຮົາເປັນຫຍັງຄືແບບນີ້? ເປັນຈັ່ງໃດ? ກິນສົ້ມມາເຜັດ. ກິນສົ້ມເຜັດ ເຜັດ ໝາກເຜັດນີ້ບໍ່? ໂດຍ. ເອີ ໄປກິນສົ້ມຫຍັງລູກລະ? ສົ້ມມະຂາມ. ສົ້ມມະຂາມ. ໂດຍ. ກິນກັບຜູ້ໃດລະ? ກິນກັບເອື້ອຍ. ເອີ ຢູ່ເຮືອນປ້າເຈົ້ານີ້ບໍ່? ໂດຍ. ໂອ້ ອັນນີ້ຖົມແຕ່ເຫິງແລ້ວບໍ່ລູກລະ? ຫາກະຖົມໄດ້ອາທິດປາຍ ກໍມື້ຕັ້ງແຕ່ພໍ່ເຮົາໄປຫັ້ນແຫຼະ. ເອີ ອັນນີ້ນີ້ຄືພໍ່ເຈົ້າຢູ່ຢູ່ບໍ່ຕອນເພິ່ນມາຖົມ ຫຼືວ່າ? ຢູ່ ແບບໄອ້ພໍ່ລົງພຸ້ນ 3 ໂມງ ເຫັນບໍ່? ເພິ່ນຢູ່ນີ້ ເພິ່ນມາຖ່າຍແຕ່ 11 ໂມງ. ໂອ້ 11 ໂມງປະມານ. ໂດຍ ໂດຍ ລຸງກະ ອັນນີ້ເດ້ພີ່ນ້ອງ ກາຍໄປກາຍມາຢູ່ ແຕ່ກະບໍ່ໄດ້ແວະຫາລູກຫາຫຼານ ກະເຫັນແຕ່ວ່າບ່າວບຸນຄົງເພິ່ນວ່າໄປຫຼວງພະບາງ ເພິ່ນໄປໃນນາມຫຍັງລູກຫຼານ ເພິ່ນໄປຫຼິ້ນຊື່ບໍ່ ຫຼືໄປຢ້ຽມໄປຊື່ບໍ່ ຫຼືວ່າໄປຫາອັນອີ່ຫຼ້າໄວ ເອົາອີ່ຫຼ້າໄວມາພີ້ບໍ່ ຫຼືວ່າແນວໃດ? ເອົາກັບ ນ້ອງໄວລົງມານຳຢູ່ບໍ່ຊະ ນ້ອງໄວ? ບໍ່ ພໍ່ເຮົາຊວນເພິ່ນໄປ ແຕ່ເພິ່ນວ່າເພິ່ນບໍ່ໄປ. ເພິ່ນບໍ່ມາ. ໂດຍ. ຊວນເພິ່ນມາພີ້ ເພິ່ນກໍບໍ່ມາ. ໂດຍ. ຢາກຢູ່ກັບປ້າກັບລຸງຢູ່ພຸ້ນ. ໂດຍ. ເອີ ເອົ້າ ໄປເຮັດຮີດຄອງແມ່ເລີຍ ເຮົາກໍຍັງ ອໍ ຄືພໍ່ເຈົ້າໄປເຮັດຮີດກັບແມ່ເຈົ້າ. ໄປຈ້ຳຜີ. ໄປຈ້ຳຜີ. ໂດຍ ຈ້ຳຜີຢູ່ພຸ້ນ ຄືຊິແມ່ນເພິ່ນ. ອໍ ໄປຈ້ຳຜີ ໄປເຮັດຮີດເຮັດປະເພນີຂອງບ້ານຂອງນ້ອງດາວແຫຼະພີ່ນ້ອງເອີຍ. ເພິ່ນກໍຖືຜີຄືກັນຢູ່ພຸ້ນ ກໍເພາະວ່ານ້ອງເພິ່ນກໍຢູ່ນຳກັນມາຫຼາຍປີແລ້ວ. ລຸງເຮົາເວົ້າວ່າ ເຫັນເຮືອນເຈົ້າເປັນໄຂ້ ຕອນແມ່ເຮົາເປັນໄຂ້ຫັ້ນ ລຸງເຮົາໂທບອກວ່າ ພໍ່ຂອງແມ່ເຮົານະໂທ ບໍ່ແມ່ນ ທວງຢາກກິນເຂົ້າ. ອໍ ທວງຫາຮີດ. ບໍ່ແມ່ນ ທວງຢາກກິນເຂົ້ານຳ. ທວງຢາກກິນເຂົ້ານຳລູກ. ໂດຍ. ອໍ ໂດຍ ໂດຍ ຄືກໍເລີຍຕ້ອງຂຶ້ນໄປເຮັດຮີດເຮັດຄອງ. ໂດຍ. ໃຫ້ເພິ່ນຮູ້ບັນພະບຸລຸດພີ່ນ້ອງເອີຍ ຫຼືວ່າຜູ້ເພິ່ນລົ້ມຫາຍຕາຍຈາກໄປ ດຽວເພິ່ນຖາມແລ້ວມັນຊິຍາກເນາະຫຼ້າເນາະ. ໂດຍ. ຖາມຄົນໄຄດີ ທີ່ຖາມເຮົາ. ຄັນຄົນຖາມນີ້ກໍໄຄເນາະຫຼ້າເນາະ. ໂດຍ. ຜີຖາມນີ້ລຳບາກເດ້ພີ່ນ້ອງເອີຍ ແຮ່ງໃຫຍ່ແຮ່ງງາມຂຶ້ນພີ່ນ້ອງເອີຍ ນຶກວ່າສາວອີ່ຫຍັງວະ ອັນວ່າເປັນນາງສາວລາວອີ່ຫຍັງ ຊື່ຫຍັງວະ ອັນຄົນຈັງຫວັດ ບໍ່ແມ່ນ ຄົນແຂວງອີ່ຫຍັງວະພີ່ນ້ອງເອີຍ ລືມຊື່ເພິ່ນລະ ໂອ້ຍ ຄິດຢາກອອກຢູ່ນະ ດຽວນີ້ນະ ນ້ອງໄຊຄ້າຍໆກັບນາງສາວລາວ ຄົນຢູ່ ບໍ່ ເອີ ນັ້ນແຫຼະ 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 ຄືກັນເລີຍ ແຮ່ງໃຫຍ່ແຮ່ງຄື ຜິວກໍແບບດຽວກັນເລີຍ ຢາກຂາວຢູ່ບໍ່ລູກຫຼ້າ? ຢາກ. ໂອ້ ລຸງວ່າອີ່ຫຼ້າເປັນສີນີ້ ເປັນຕາແພງ ເປັນຕາແພງກວ່າຂາວ. ໂອ້ຍ ເອົາແທ້ ຂາວງາມກວ່າແຫຼະ. ບໍ່ ຄົນເຮົາມັນຕ້ອງມີສະເໜ່ຂອງຕົວເອງ ແຕ່ລະຄົນມັນແຕກຕ່າງກັນ ຫຼານເປັນສີນີ້ແຫຼະ ຖືວ່າໂອເຄແລ້ວ ບໍ່ຕ້ອງນີ້ດອກ ບາງຄົນເຂົາກໍບໍ່ໄດ້ມາມັກແຕ່ຄົນຂາວເລີຍລູກ ບາງເທື່ອເຂົາເອົາໄປເປັນນາງບົງນາງແບບກັນ ລຳໆແຫຼ້ໆ ເຂົາກໍເອົາຄືກັນໄດ໋ ແຕ່ເຈົ້ານີ້ ໂອ້ ຜິວສີແທນພີ່ນ້ອງເອີຍ ໜ້າທາງຫຼັງຄົມ. ປີນີ້ອາຍຸເທົ່າໃດລູກຫຼ້າ? ລຸງວ່າເທົ່າໃດ? 12 12 ຮຽນຢູ່ ປ. ປ.5 ປ.5 ປົກກະຕິເນຍ ເຂົາເຈົ້າຮຽນຢູ່ ມ.1 ມ.2 ໃນຊ່ຳເຈົ້າຫັ້ນນະ ອັນນີ້ຍັງຮຽນຢູ່ ປ.5 ຢູ່ ຍ້າຍໂຮງຮຽນເລື້ອຍເດ້ພີ່ນ້ອງເອີຍ ພໍ່ຢາກໃຫ້ລູກສາວຮຽນເກັ່ງ ສົ່ງໄປຮຽນຢູ່ເມືອງເຊໂປນ ໄປບໍ່ທັນໃດກໍໃຫ້ກັບມາຮຽນຢູ່ພີ້ອີກ ມາພີ້ຕິດໝູ່ຢູ່ ປ.2 ຫຼື ປ.3 ກໍຢູ່ ຢາກຢູ່ນຳໝູ່ອີກ ຢູ່ເຊໂປນຮຽນຢູ່ ປ.4 ກັບມາຮຽນຢູ່ບ້ານຕົວເອງຮຽນຢູ່ ປ.3 ໂອ້ຍ ຕິດໝູ່ຢູ່ ປ.3 ຢາກຢູ່ນຳໝູ່ວ່າຊັ້ນວ່າ ກໍຮຽນຊ້າ ໃນໂຮງຮຽນນະໃຜໃຫຍ່ກວ່າໝູ່ຢູ່ຫ້ອງເຈົ້າ? ສ່ຳຫຼານນີ້ມີຢູ່ບໍ່? ມີ ມີ ແຕ່ເພິ່ນແບບຄົນນ້ອຍນະ ເຮົານີ້ຄົນໃຫຍ່ ແຕ່ອາຍຸເຮົາຍັງນ້ອຍ. ອໍ ນີ້ນະ ອາຍຸເພິ່ນຫຼາຍກວ່າ ອາຍຸລຽງໆກັນ ອາຍຸສ່ຳກັນ ແຕ່ວ່າເພິ່ນໂຕນ້ອຍຊື່. ເອີ ເພິ່ນມີແຕ່ຜູ້ອ້ວນໆແຫຼະເນາະ. ໂດຍ ໂດຍ ແຕ່ເພິ່ນເຕ້ຍ ເປັນຄົນເຕ້ຍ ເຮົານີ້ເປັນຄົນສູງ. ເອົາ ອັນວ່າໝູ່ທີ່ມາຫຼິ້ນນຳເຈົ້າເລື້ອຍໆ ອັນວ່າລູກເຄິ່ງ ອັນລາວຫວຽດ ບໍ່ໄດ້ມາບໍ່ມື້ນີ້? ເພິ່ນເຫັນລຸງຢູ່ພີ່ນ້ອງເອີຍ ມື້ນັ້ນລຸງຂີ່ລົດຕາກຝົນມາຮ້ອງໃສ່ຢູ່ເຮືອນເພິ່ນ. ອໍ ຈຳໄດ້ແລ້ວ ແມ່ເພິ່ນ ອັນຄົນຜູ້ງາມໆນັ້ນ ແມ່ນບໍ່ລູກລະ? ແມ່ນ. ແມ່ລາວຄົນຜູ້ງາມໆຂາວໆນັ້ນ ລຸງເຄີຍໄປຖ່າຍຢູ່ແມ່ລາວແຕ່ກີ້ ແຕ່ດົນແລ້ວ. ໄປ ຂຶ້ນໄປເຮືອນ ເຮັດຫຍັງມື້ນີ້ ແຕ່ງຫຍັງກິນໃຫ້ນ້ອງ? ບໍ່ໄດ້ກິນ ເຮົາກິນຢູ່ນຳແມ່ເຖົ້າ. ອໍ ເຮົາບໍ່ໄດ້ກິນ. ເອີ ບໍ່ໄດ້ກິນ ເວົ້າງ່າຍວ່າ ໄປກິນນຳແມ່ເຖົ້າ. ແຕ່ມື້ນັ້ນຝົນຕົກ ຂ້ອຍປູກແລ້ວຝົນຕົກທັງຫົວ ແລ້ວກໍຂ້ອຍບໍ່ໄດ້ປູກ. ສັບເອົາເບິດໂລດ ເປັນກໍໂລດ ເຮົາຈັ່ງໜິບໃສ່ໃໝ່. ມາດຸຍາມນີ້ບາດທີນີ້ພີ່ນ້ອງເອີຍ ຫຼານກໍໄດ້. ພໍດີວ່າເຮົາເຫັນມັນເດ້. ຮະ? ເຮົາເຫັນມັນ ເຮົາກໍເລີຍເຮັດ. ໂດຍ. ແມ່ບອກແລ້ວ ແມ່ບອກແລ້ວ ຖ້າເຈົ້າ ເຂົາເຮັດແລ້ວ ແລ້ວເຈົ້າປູກຫົວສີໄຄເດີ. ໂດຍ. ເຈົ້າຊິປູກ. ແມ່ເຈົ້າບອກວ່າເຂົາເຮັດແລ້ວ ແລ້ວອີ່ຫຼ້າປູກຫົວສີໄຄເດີ. ໂດຍ. ປູກຢູ່ພຸ້ນບໍ່ຊະ ຄືບໍ່ປູກຢູ່ພີ້? ປູກໝ່ອງມັນກັນມັນເຈື່ອນພີ້ນະ ເຫັນບໍ່? ໂອ້ຍ ໃຜຊິໜິບເລິກປານນັ້ນ. ສ່ຳນີ້ພໍເນາະ. ສ່ຳນັ້ນພໍແລ້ວລູກຫຼ້າ ຮາກມັນຕິດກໍຖືວ່າໄດ້ແລ້ວລະ. ໃຫຍ່ເດ້ພີ່ນ້ອງເອີຍ ເຫັນຕັ້ງແຕ່ຍັງເປັນເບ້ຍຢູ່. ໄປ ມ.1 ມ.2 ນີ້ກໍ ໂອ້ຍ ຜູ້ບ່າວຫຸ້ມແລ້ວບັດທີນີ້. ເອົ້າ ຄືກົນມັນໄດ? ກົນນ້ອງເຮົາປູກ. ເພິ່ນປູກຫຼາຍໂພດ. ໂດຍ. ມັນຕ້ອງແຍກອອກລູກຫຼ້າ ດຽວມັນກໍຊິແຕກເອງມັນນັ້ນແຫຼະ. ຕົວແຍກອີກ ແຍກມັນໃຫຍ່ໂພດ ແຍກອອກອີກ. ນີ້. ໂດຍ ສ່ຳນັ້ນແຫຼະ ເອົາແຍກອີກນັ້ນນະ. ນີ້ແຍກອີກບໍ່? ນີ້ເນາະ. ໂດຍ. ນີ້ເນາະ. ແມ່ນລະ. ໂອ້ ເອົາ ລຸງຈ່ອຍລົງດຽວນີ້ເນາະ. ຮະ? ລຸງຈ່ອຍລົງດຽວນີ້ເນາະ. ແມ່ນບໍ່ລະ? ແມ່ນ. ບໍ່ມາຍ້ອງເຮົານະ ບໍ່ມີຂະໜົມມາຝາກນະມື້ນີ້ນະ. ໂອ້ ເຮົາເວົ້າອີ່ຫຼີເດ້. ຈ່ອຍລົງບໍ່? ຄວາມຈິງເດ້ ແມ່ນ. ລຸງຈ່ອຍລົງຫຼາຍບໍ່ລູກ? ຈ່ອຍລົງຫຼາຍ. ບາງຄົນວ່າລຸງຕຸ້ຍ ຫຼານວ່າຈ່ອຍ. ເອົ້າ. ແຕ່ວ່າເຊື່ອເດັກນ້ອຍແຫຼະພີ່ນ້ອງເອີຍ ຜູ້ເຖົ້າທ້ວງບໍ່ເຊື່ອແລ້ວ. ເອື້ອຍອາລົມດີວ່າລຸງຕຸ້ຍຂຶ້ນຫຼາຍ. ເອົ້າ ລຸງ ເຮົາເຫັນອີ່ຫຼີເດ້ ລຸງຄືຈ່ອຍຂຶ້ນຫຼາຍ. ແຕ່ກ່ອນເຮົາຮູ້ຈັກນຳລຸງ ແຕ່ຕອນນັ້ນລຸງຄືຕຸ້ຍແຮງ. ຄືຕຸ້ຍແຮງ. ເອົາ ມາ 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 ໜິບໃສ່ໝ່ອງເກົ່າແດ່ລູກ. ໂດຍ. ບໍ່ຕ້ອງໃສ່ຫຼາຍ ໃສ່ສ່ຳນັ້ນພໍ. ເວລາມັນແຕກມາຫັ້ນ ໂອ້ຍ ກໍບັກໃຫຍ່ ບັກໃຫຍ່ເລີຍແຫຼະ. ໄປ ປູກທາງພີ້ແຫຼະ. ແມ່ນ ແມ່ນ ແມ່ນ. ດຽວມັນອັນນີ້ ເວລາພໍ່ກັບແມ່ບໍ່ຢູ່ກໍບໍ່ໄດ້ອັນວ່າອັນນີ້ເນາະລູກຫຼານເນາະ ບໍ່ໄດ້ເຮັດແນວກິນເນາະ. ໂດຍ. ກິນນຳແມ່ຕູ້ຫັ້ນແຫຼະສະບາຍ. ກິນນຳແມ່ຕູ້ ແມ່ຕູ້ເຮັດໃຫ້ກິນ. ໂດຍ. ກິນນຳເພິ່ນສະບາຍ. ສະບາຍ ໂດຍ ສະບາຍເລີຍເຮີ້ຍ ບໍ່ໄດ້ແຕ່ງກິນກໍສະບາຍແລ້ວ. ເຂົ້າເຮົາກໍກິນຢູ່ເຮືອນເພິ່ນ. ມານອນເດ້ ມານອນກັບໃຜຊະບັດນີ້ນະ? ມານອນນຳນ້ອງ ແລ້ວກະສາວມອນ. ອໍ ສາວມອນມານອນນຳ. ນີ້ໆ ປູກໝ່ອງນີ້ນຳ ນີ້ໆໆ ມັນຕິດໆກັນແດ່ ແມ່ນ ດິນມັນຈັ່ງບໍ່ເຈື່ອນ. ເອົາ ມາດຸຕອນເລີກໂຮງຮຽນ. ເພິ່ນໄປໄດ້ເປັນອາທິດແລ້ວວ່າຊັ້ນວ່າ. ໂດຍ. ເອົາເນາະ ພີ່ນ້ອງເນາະ ທາງທີມງານເຮົາກະ ທາງບ່າວຕຽງທອງ ທາງທີມງານສາຍບຸນ ແຍກກັນທຳການທຳງານ. ທາງບ່າວຕຽງເພິ່ນກະໄປຄຸຍເລື່ອງນ້ອງແຕ ນ້ອງໄລ ນ້ອງຕຸກ ນ້ອງອັນນີ້ຫຼາຍຄົນເນາະ ພີ່ນ້ອງເນາະ ເລື່ອງການທີ່ມີບັນຫາກັນ. ອໍ ເລື່ອງຄລິບນັ້ນນະ ເຮົາເຫັນ ເຮົາເບິ່ງຢູ່ ເຮົາກໍຄຶດງຶດຄືກັນແຫຼະ. ຮະ? ເຮົາເບິ່ງຢູ່ຄລິບນັ້ນ. ໂດຍ ອີ່ຫຼ້າເຫັນຢູ່ບໍ່? ໂດຍ. ອັນທີ່ເພິ່ນຖຽງກັບບ່າວຕຽງຫັ້ນໃດ໋. ໂອ້ ເພິ່ນຕີມືນະ ເຮັດປັ້ນເຫຼັກເລີຍ. ໂດຍ. ນີ້ເດ້ລູກຫຼານ ນີ້ກໍປູກເດ້ ປູກໃສ່ນຳແດ່ ໃສ່ນຳ. ໂດຍ. ມັນຖີ່ໆ ເວລານັ້ນລາກຫົວຈິງໄຄມັນຈັ່ງຍຶດເກາະດິນໄວ້ ໜ້າດິນໄວ້ ແລ້ວມັນກໍຊິອັນວ່າແໜ້ນໜາຖາວອນ ມັນຈະບໍ່ເຈື່ອນ. ປູກໃສ່ອັນລະສອງອັນ ອັນລະອັນກໍພໍແລ້ວລູກຫຼານ ບໍ່ຕ້ອງໃສ່ຫຼາຍ ເວລາມັນແຕກມາແລ້ວມັນນີ້ໂພດ. ພໍ່ກັບແມ່ບໍ່ຢູ່ ໄປກິນເຂົ້າເຮືອນປູ່ເຮືອນຍ່າ ທາງບ້ານເພິ່ນບໍ່ໄດ້ເອີ້ນປູ່ເອີ້ນຍ່າເດ້ພີ່ນ້ອງເອີຍ ເອີ້ນພໍ່ເຖົ້າແມ່ເຖົ້າ ບ້ານເຮົາບັດເອີ້ນປູ່ເອີ້ນຍ່າ. ກໍປູ່ ປູ່ຫັ້ນແຫຼະ ແຕ່ເຮົາເຄີຍເອີ້ນແມ່ເຖົ້າ ແລ້ວເປັນຈັ່ງໃດ? ໄປໃສເດ້? ໂອ້ ສາວມອນເຮັດຄືບໍ່ຮູ້ຈັກກັນນີ້ເດ້ ສາວມອນນີ້ເນາະ. ເພິ່ນຍັງອາຍກ້ອງບໍ່ນາງ ສ່ວນຫຼາຍ? ແມ່ນ. ໂອເຄ. ມາພີ້ ມາພີ້ ຫຍັບມານຳ. ອັນນີ້ເຮັດຄອງລະບາຍນ້ຳບໍ່ລູກຫຼະ? ໂດຍ. ມື້ເພິ່ນຖົມມັນປາບໍ່ຫຼາຍບໍ່ໄຊ? ຫຼາຍ ບໍ່ໄດ້ມາ ມາໄດ້ກິນ. ປານິນນີ້ບໍ່ລູກຫຼະ? ໂດຍ. ສ່ວນຫຼາຍມີແຕ່ປານິນບໍ່? ປານິນກັບປາດຸກ ແດ່. ປາດຸກກໍມີ? ໂດຍ. ປາດຸກນານີ້ບໍ່? ປາດຸກນີ້ແຫຼະ. ປາດຸກໜອງນີ້ແຫຼະ ບໍ່ມີນາ. ໂອເຄ ໄປ ຮຽບຮ້ອຍພີ່ນ້ອງເອີຍ. ຫົວຈິງໄຄນີ້ບໍ່ໄດ້ຍາກຫຍັງຫຼາຍ ບໍ່ຕ້ອງປູກເປັນວິທີລີຕອງຫຍັງ ໜິບໄວ້ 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 ແລ້ວກໍເວລາຮອດອັນນັ້ນກໍງາມເອງ ຂຽວຂຶ້ນມາ ອັນນີ້ໄດ້ສະບາຍ. ແມ່ນຫຍັງຊະນີ້ນະ? ນ້ອງເຂົາຫຼິ້ນ. ນ້ອງເຈົ້າຫຼິ້ນ ກໍນຶກວ່າໜູຂວັດນະ. ບ້າ ຄັນໜູຂວັດນີ້ມີໂອກາດໄດ໋ພີ່ນ້ອງເອີຍ. ຕອນນັ້ນອັນວ່າ ຕອນນັ້ນປັບດິນເຮືອນນ້ອງໄຊຕອນນັ້ນ ໂອ້ຍ ນ້ອງໄຊເນາະ. ໂດຍ. ພາກັນໄດ້ເອົາໜູພຸກພີ່ນ້ອງເອີຍ ສູ້ເຂົາເຈົ້າບໍ່ໄດ້ ສູ້ເຈົ້າຂອງ. ໜູມັນຢູ່ເຮືອນຄົວເຮົາ ເອົາຫຼາຍໆໜຶ່ງ ເຮົາໃສ່ກັບ ໃສ່ກັບ ມັນເອົາໄປຮອດກັບ. ໜູໃຫຍ່ນີ້ບໍ່? ໂດຍ. ໜູຫຍັງ? ໜູພຸກນີ້ບໍ່? ໜູພຸກຄືກັນ. ໂດຍ ໂດຍ. ໝາກບວບມີຢູ່ບໍ່ໄຊ ເຮືອນເຈົ້າລູກຫຼ້າ? ຄືຊິມີຢູ່. ໃສ ມາຫາເບິ່ງໃຫ້ລຸງແດ່ ລຸງຊິເອົາໄປໃສ່ອ່ອມນີ້. ເອ້ ລູກ ນີ້ໆໆ ນັ້ນເດ້ ນັ້ນໆ. ໂອ້ ນີ້ເນາະ. ບໍ່ວ່າຕາຜູ້ສາວສ່ຳນ້ອຍກໍບໍ່ເຫັນບາດນີ້ພີ່ນ້ອງເອີຍ. ນີ້ລູກຫຼ້າ ສອງລູກ ສອງລູກ ເບິ່ງ ສ່ຳນີ້ແຫຼະ ພໍດີ ພໍດີອ່ອມນີ້ແຫຼະພີ່ນ້ອງເອີຍ ນີ້ນະ. ອໍ ອ່ອມໃສ່ປາດຸກນີ້ສຸດຍອດເລີຍແຫຼະ. ຄ່ອຍໆ ຄ່ອຍໆ ນັ້ນແຫຼະ ຫາເລາະເບິ່ງ ຢ່າໄປຢຽບມັນແຮງເດ້ເຮີ້ຍ ເຄືອມັນຂາດເດ້. ບໍ່ມີຄ່ອຍມີຄົນເອົາແມ່ນບໍ່ນາງ? ມີ. ເພິ່ນມາເກັບເອົາບໍ່? ເພິ່ນມາຂໍບໍ່? ລູກປ້າເຮົາເພິ່ນມາເກັບເອງ. ສ່ຳນີ້ເອົາບໍ່ລຸງ? ບໍ່ ມັນນ້ອຍໂພດນັ້ນນະ ບໍ່ຟ້າວເອົາ ກໍຢ່າລູກ ມັນໃຫຍ່ກວ່ານີ້ນະ. ເອົາໄປອ່ອມໃສ່ປາດຸກພີ່ນ້ອງເອີຍ. ໂອ້ຍ ແຊບປານຫຍັງແຫຼະ. ໂອ້ ເຫັນແລ້ວ. ຮະ ໃສ? ອັນເຫັນແຕ່ນ້ອງດາວຕອນເພິ່ນຕົ້ມ ມັນວ່າໝາກບວບ ບໍ່ແມ່ນແກງໝາກບວບ ລາວວ່າ ແຊບຢູ່ເດ້ລະພີ່ນ້ອງເອີຍເນາະ. ແກງໝາກບວບໃຫ້ລຸງເຮີມກັບນ້ອງໄຊກັບອັນວ່ານີ້ກິນ ຫຼາຍໆເຕີບແລ້ວບໍ່ລະ? ດຽວຫາເລາະເບິ່ງກ່ອນລູກ. ຂຶ້ນເທິງ ທາງໃດ? ຂຶ້ນເທິງ. ອໍ ຜັກຂະແຍງບໍ່ບຸນເອີຍ. ຂ້ອຍຮູ້ແລ້ວລະ ຂ້ອຍຊິເອົາໄປແກງອ່ອມຫຍັງມື້ນີ້. ມີບໍ່ຫຼານ? ມີບໍ່ລູກ? ເຫັນບໍ່? ບໍ່ເຫັນກໍພໍສ່ຳນັ້ນກໍໄດ້ເຮີ້ຍ. ເອົາຖົງຢາງມາເດັດຜັກຂະແຍງໃຫ້ລຸງແດ່. ຜັກຂະແຍງລຸງເອົາມາປູກຕັ້ງແຕ່ຕອນນັ້ນວ່າຊື້ກົບພີ່ນ້ອງເອີຍ ຕອນນະ. ເອີຍ ເອົາ ສະບາຍດີເດີ ບໍ່ບຸນ ປະທານປ້ອງ. ສະບາຍດີ. ຍັງນັ່ງເບິ່ງທາງເຂົາເຈົ້າອັນເຄຍ ອັນວ່າເລື່ອງ ທາງນັ້ນແຫຼະ. ນ້ອງແຕນ້ອງນັ້ນນະບໍ? ເປັນແນວໃດຫັ້ນນະ. ໂດຍ ຄືຊິສຳເລັດແລ້ວລະ ຂ້ອຍເບິ່ງນະ. ໂອ້ ຄືຊິໄດ້ແລ້ວລະເນາະ. ພະນົມມືຄຸເຂົ່າເດ້. ໂດຍ ພຸດໂທ ພຸດໂທ ພຸດໂທ. ພະນົມມືໄປຍັງ? ພະນົມມື ຄຸເຂົ່າ. ໂດຍ ອ່ອນຍອມ. ອ່ອນຍອມ ອ່ອນຍອມ. ຊັ້ນແຫຼະ ເວລາເຮັດບັດບໍ່ຄິດເພິ່ນວ່າ ເນາະ ຄົນເຮົາ. ໃສ ໃສ ຜູ້ໃຫຍ່ເພິ່ນກໍ ມາເດັດຜັກກະແຍງໃຫ້ລຸງໜ່ອຍລູກ. ມາພີ້ກ່ອນ ມາພີ້ກ່ອນ. ຜູ້ໃຫຍ່ເພິ່ນວ່າແນວໃດເກາະ? ວ່າເພິ່ນ ກ່ອນຊິມານົບມື ພະນົມມື ຜູ້ໃຫຍ່ເພິ່ນກໍບອກສອນມາຫັ້ນແຫຼະ. ໂດຍ. ຕ້ອງເຮັດແນວນັ້ນແນວນີ້ຫັ້ນແຫຼະ. ເອົານຳເດັດໃສ່ກັນເນາະລູກຫຼ້າ ເດັດໃສ່ກັນເນາະລູກ ເອົາໄວ້ນັ້ນແຫຼະ ເອີ ນັ້ນແຫຼະ ແຂງເລີຍ. ແກງໜໍ່ໄມ້ເນາະລູກເນາະ. ບໍ່ໄດ້ ອ່ອມປາດຸກເດ້ເຖິກເອີຍ ອຸ້ມປາດຸກ ອ່ອມປາດຸກ. ອຸ້ມປາດຸກອີກ. ປາດຸກ ອ່ອມປາດຸກ ບໍ່ ເວົ້າຜິດເວົ້າຖືກຢູ່. ໂອ້ ບໍ່ແມ່ນອຸ້ມປາດຸກເດ້. ໂດຍ ເອົາຫຼາຍໆເຕີບເດີລູກຫຼານເດີ. ໂດຍ. ແຮງເດັດແຮງແຕກເດ້ພີ່ນ້ອງເອີຍ ຜັກກະແຍງນີ້. ຕອນນັ້ນລຸງເອົາມານີ້ນະ ອັນນີ້ນະ ນີ້ຜັກກະແຍງນາ ດຽວຂຶ້ນໄປອ່ອມປາດຸກຢູ່ເຮືອນເອື້ອຍອາລົມດີ. ມາໃສໄປໃສນີ້ ຄັນພໍ້ລຸງເຮີມນີ້ຮັບຮອງເລີຍວ່າ ບໍ່ຫຼັບກໍເຫຼືອໜ້ອຍແຫຼະພີ່ນ້ອງເອີຍ. ເດັດເອົາ ເດັດເອົາ ຜັກຂະແຍງ ເດັດໃຫ້ມັນໝົດເລີຍ. ເອີ ດຽວມັນແຕກໃໝ່. ໂດຍ ເພາະວ່າເອົາໄວ້ແມ່ເຮົາກໍໄປ ບໍ່ມີຈັກຊິເຮັດອີ່ຫຍັງ. ແມ່ເຈົ້າກໍກິນຢູ່ບໍ່? ກິນແຫຼະ ເປັນຫຍັງຊິບໍ່ກິນ? ບໍ່ມີຜັກຂະແຍງກໍບໍ່ແຊບແຫຼະ ແກງໜໍ່ໄມ້. ໃຊ້ຫຼາຍໆເຕີບຍັງລູກ. ເອົາອີກ. ພໍແລ້ວ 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 ສ່ຳນີ້ແຫຼະ ພໍແລ້ວ. ເອົາອີກ ໃສ່ ພໍ ພໍ ພໍ. ເອົາໃຫ້ມັນໝົດເລີຍ ໃຫ້ມັນແຕກ. ມັນຊິເບິດຈັ່ງໃດ ພຸ້ນກໍເບິ່ງແດ່ ມີແຕ່ກໍໃຫຍ່ໆພຸ້ນນະ. ວ່າບຸນຄົງຖິ້ມໄປຊື່ກໍຕິດຫາຕິດຫາມ. ບໍ່ໄດ້ຖິ້ມແຫຼະ ປູກແຫຼະ. ປູກບໍ່? ໂດຍ. ເອີ ເອົາຍອດນີ້ນຳ. ເອົາບໍ່? ເອົາ ດຽວຂ້ອຍຊິເອົາ ມັນມີໝົດ. ໂອ້ຍ ພີ່ນ້ອງເອີຍ ມຸດຫຼາຍ ມຸດຫຼາຍ ມານັ່ງເນາະ. ໂດຍ. ເອົາ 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 ພໍແລ້ວລູກຫຼ້າ ພໍແລ້ວ ພໍແລ້ວ. ເອີ ຂອບໃຈຫຼາຍໆ. ເອົາດອກໝາກບວບນຳພີ່ນ້ອງເອີຍ. ບໍ່ແລ້ວ ພໍແລ້ວລູກຫຼ້າ ພໍແລ້ວ ສ່ຳນັ້ນແຫຼະ. ມີແຕ່ວ່າໄວ້ໃຫ້ມັນອອກດອກນຳເດີລູກເດີ. ໂດຍ. ໄວ້ໃຫ້ມັນອອກດອກນຳ. ເອົາອັນນີ້ບໍ່ລູກ? ໂດຍ ແມ່ນແຫຼະ ແມ່ນແຫຼະ ເອົານັ້ນມັນ. ໂອເຄ. ນີ້ ນີ້ ນີ້ເດ້. ດອກ ເປັນຫຍັງຈັ່ງເດັດເອົາດອກມານຳຕິພີ່ນ້ອງ? ເອົາດອກ ໃສ່ດອກນຳ ໃສ່ໝາກນຳ ອ່ອມ ໂອ້ຍ ສຸດຍອດເລີຍແຫຼະ. ບ່າວບຸນ ກິນບໍ່ອ່ອມປາດຸກ? ຂ້ອຍຊິອ່ອມປາດຸກໃຫ້ກິນມື້ແລງນີ້ນະ. ກິນເນາະ. ອີ່ຫຼ້າຢ່າໄປໄກເດີລູກເດີ. ເອົາອັນດອກກັນວ່າໝາກບວບ. ຍອດບໍ່ເອົາກໍຢ່າລູກຫຼ້າ ເອົາແຕ່ດອກກໍພໍ. ມັນຫຼາຍແລ້ວ ໝາກບວບກໍມີແລ້ວ. ເອົາດອກກັບອັນນີ້ກໍພໍພີ່ນ້ອງເອີຍເນາະ. ມຸດຫຼາຍພີ່ນ້ອງເນາະ. ເຮົາຕ້ອງເອົາອັນນີ້ອອກ ມຸດອອກກ່ອນ. ເອົາລູກຫຼານ ເອົາ ໂອເຄ ໄດ້ຫຼາຍເຕີບແລ້ວ ພໍລະພີ່ນ້ອງເອີຍ ຂອບໃຈຫຼາຍໆ. ໂອ້ຍ ມຸດ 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 ມຸດ. ອ່ະ ໂອເຄ ພີ່ນ້ອງເອີຍ ເກັບໄປເກັບມາ ເກືອບແມ່ນຢຽບລະເບີດ ໂອ້ຍ. ມີແຕ່ລະເບີດນ້ອງ. ໂດຍ ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີໄຊເດີ. ໂດຍ. ເກັບໝາກໄມ້ນີ້ໃຫ້ລຸງ ພີ່ນ້ອງເອີຍເນາະ. ເອົາ ບໍ່ແມ່ນໝາກໄມ້. ອ່ະ ບ່າວບຸນເອີຍ ເອົາ ສະບາຍດີເດີ ຖືໄວ້ແດ່ ຖືໄວ້ແດ່. ເອົາ ຂອບບຸນຂອບຄຸນຫຼາຍໆ ອີ່ຫຼ້າເດີ. ດຽວຂະໜົມຈະເອົານຳບ່າວບຸນບ້ານປ່າ ລຸງບໍ່ໄດ້ຖືມາ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳລວຍ ສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເດີ ພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີ.